ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະໜັບສະໜູນໂດຍ ລາວສະກາຍເວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ ກັບທີມງານລາຍການທ່ຽວແດນເມືອງຊຽງ ພາທ່ານທ່ຽວໄປທຸກທີ່ໃນສະຖານທີ່ທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ, ຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວ ແລະ ພາທ່ານທ່ອງທ່ຽວໄປນຳກັນ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ. ໃນອາທິດນີ້ ທາງທີມງານຂອງພວກເຮົາກໍພາທ່ານມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວອີກແຫ່ງໜຶ່ງເນາະ, ນັ້ນກໍຄື ແຫຼ່ງທ່ອງທ່ຽວທາງດ້ານທຳມະຊາດ ແລະ ປະຫວັດສາດຖ້ຳມັ້ງ ຢູ່ທີ່ບ້ານຊຽງເໝັ້ນ ເມືອງໝອກ ແຂວງຊຽງຂວາງ, ເຊິ່ງວ່າທາງທີມງານຂອງພວກເຮົາຈະໃຫ້ທ່ານນັ້ນໄປຮັບຮູ້ກ່ຽວກັບປະຫວັດຄວາມເປັນໄປເປັນມາກ່ຽວກັບສະຖານທີ່ທ່ອງທ່ຽວນີ້. ເຮົາຈະໄປພົບກັບພໍ່ເຖົ້າຫຼຽນ ເຊິ່ງເປັນເຖົ້າແກ່ນາຍໂຮມຢູ່ບ້ານນາຄອນໃຕ້ ເມືອງໝອກ ແຂວງຊຽງຂວາງແຫ່ງນີ້, ເຊິ່ງເພິ່ນຈະມາໃຫ້ຮູ້ກ່ຽວກັບລາຍລະອຽດສະຖານທີ່ທ່ອງທ່ຽວແຫ່ງນີ້ ວ່າມີທີ່ໄປທີ່ມາຄືແນວໃດແດ່. ສະນັ້ນເຮົາໄປພົບກັບເພິ່ນພ້ອມໆກັນເລີຍ. ເຈົ້າ ສະບາຍດີພໍ່. ສະບາຍດີ. ເຈົ້າ ສະບາຍດີເນາະ. ເຈົ້າ ກ່ອນອື່ນຢາກໃຫ້ພໍ່ເລົ່າປະຫວັດເນາະ ຫຼືວ່າທີ່ໄປທີ່ມາຂອງຖ້ຳມັ້ງແຫ່ງນີ້ ວ່າມີປະຫວັດຄວາມເປັນໄປເປັນມາຄືແນວໃດແດ່? ເຈົ້າ ໃນນາມຂ້າພະເຈົ້າເອີ້ນວ່າພໍ່ເຖົ້າຫຼຽນເນາະ. ເຈົ້າ. ແລ້ວທີ່ເປັນມາແຕ່ກ່ອນຫັ້ນ ຂ້າພະເຈົ້າກໍບໍ່ໄດ້ແມ່ນຄົນເກີດຢູ່ນີ້, ຄົນເກີດຢູ່ບ້ານອື່ນ ແຕ່ວ່າມາໃຫຍ່ຢູ່ນີ້. ເຈົ້າ. ໄລຍະຕັ້ງແຕ່ປີ 54 ເຖິງປັດຈຸບັນມາຢູ່ນີ້ນະ. ແລ້ວອັນທີ່ເປັນມາຫັ້ນເນາະ ແລະ ຂ້າພະເຈົ້າກໍບໍ່ຮູ້ໄດ້ວ່າເພິ່ນຕັ້ງຊື່ຕັ້ງສຽງມາແຕ່ໃດກໍບໍ່ຮູ້, ແຕ່ຮູ້ແຕ່ຂ້າໄດ້ໄລຍະໜຶ່ງມານີ້ເນາະ, ຂ້າໂຕເອງໃຫຍ່ມານີ້ເນາະ. ເຈົ້າ. ແລ້ວມີຫ້ວຍໂຕໜຶ່ງ ເຂົາເອີ້ນວ່າແມ່ນຫ້ວຍມັ້ງ. ຫ້ວຍໂຕນີ້ ຫ້ວຍໂຕນີ້ແຫຼະ ຫ້ວຍໂຕນີ້ແຫຼະ ຜ່ານນີ້ແຫຼະ. ຫ້ວຍໂຕນີ້ເຂົາເອີ້ນວ່າຫ້ວຍມັ້ງ ຕັ້ງແຕ່ດຶກດຳບັນມາເນາະ. ແລ້ວບັດນີ້ກໍຈະມີຜາໂຕນີ້ລະ ມີຖ້ຳ ມີຮູໂຕນີ້ ແລ້ວເຂົາເວົ້າຕິດຊື່ກັນກໍວ່າມັນຢູ່ໃກ້ກັບຫ້ວຍມັ້ງເນາະ. ເຂົາຈັ່ງເອີ້ນໄດ້ວ່າຖ້ຳມັ້ງ ເຂົາວ່າແນວນັ້ນ. ຖ້ຳຫ້ວຍມັ້ງ ຖ້ຳມັ້ງ ຈະວ່າຖ້ຳຫ້ວຍມັ້ງກໍໄດ້ ຖ້ຳມັ້ງໂດຍສະເພາະກໍໄດ້. ເຈົ້າ. ຫຼາຍໆຄົນລະເວົ້າຮຽກກັນມາເປັນອັນນັ້ນມາເຖິງປັດຈຸບັນເນາະ. ເຈົ້າ. ອັນນັ້ນລະອັນທີໜຶ່ງ. ອັນທີສອງ ໄລຍະທີ່ເປັນມາເນາະ ການເຄື່ອນໄຫວທີ່ປະຊາຊົນຢູ່ໃນແຖບນີ້ນະ ແຕ່ໄລຍະສົງຄາມຕັ້ງແຕ່ສະໄໝຝຣັ່ງ ຝຣັ່ງກໍມາຕັ້ງຢູ່ປຸດໂຕນີ້ແຫຼະ ຜາໂຕນີ້ແຫຼະ ເຂົາເອີ້ນວ່າປຸດຖ້ຳມັ້ງ ປຸດບ້ານບານ ເຂົາວ່າແນວນັ້ນ. ລະວ່າແນວນັ້ນ ລະສຸດທ້າຍກໍເອີ້ນວ່າສະໄໝຝຣັ່ງຢູ່ຫັ້ນ ມັນກໍຢູ່ນີ້ ແຕ່ວ່າສຸດທ້າຍມາກໍອ້າຍນ້ອງເຮົາມາປົດປ່ອຍ ມັນກໍໄດ້ໜີໄປ ແລະ ຈາກນັ້ນກໍມີອ້າຍນ້ອງແນວລາວເຮົາມາປົດປ່ອຍເນາະ ຫຼືວ່າຢູ່ນຳພາປະຊາຊົນສ້າງສາພັດທະນາ ມາເຖິງປັດຈຸບັນເນາະ ວ່າຊັ້ນຊະ. ແລ້ວເວົ້າຄືນ ໄລຍະຖ້ຳນີ້ ຖ້າມີສົງຄາມໃດໆ ທີ່ມັນດຸເດືອດ ວ່າຊັ້ນຊະ ສະໄໝຝຣັ່ງກໍຄືສະໄໝອາເມລິກາ ແມ່ນປະຊາຊົນຢູ່ແຖບນີ້ແມ່ນເປັນບ່ອນເພິ່ງພາອາໄສ ເຈົ້າ ໂດຍສະເພາະ ຢ້ານຍວນມາຕີບໍ ຢ້ານເສິກມາຕີຢູ່ບ້ານຢູ່ເຮືອນບໍ ແລ້ວແມ່ນພາກັນແລ່ນເຂົ້າມາລີ້ໄພ ເຈົ້າ ເຈົ້າ ມາລີ້ໄພຢູ່ຖ້ຳອັນນີ້ ເຈົ້າ ເຈົ້າ ແລ້ວແມ່ນເປັນໄລຍະເປັນທິດ ສະພາບການອ່ອນຍານ ເຂົາຈັ່ງຖອຍເມືອບ້ານ ແຕ່ລະຄັ້ງລະແມ່ນແນວນັ້ນເນາະ. ລະມາໄລຍະໜຶ່ງ ປີ 70 ນີ້ລະແມ່ນຖືວ່າແມ່ນເພິ່ນຈະປົດປ່ອຍເມືອງໝອກນີ້ສົມບູນແບບແລ້ວວ່າຊັ້ນຊະ ລະໄລ່ຂັບໄລ່ສັດຕູຢູ່ເຂດນີ້ອອກໝົດ. ລະອ້າຍນ້ອງແນວລາວ ພວກຫວຽດນາມລະມາມີກອງລຳລຽງ ກອງຂົນສົ່ງ ເຂົາເຈົ້າມາເພິ່ງພາອາໄສຢູ່ຖ້ຳນີ້. ລະວັນທີເທົ່າໃດ ປີ ອັນມື້ໃດພໍ່ກໍບໍ່ຈື່ໄດ້ ອັນນັ້ນນະເນາະ ເຈົ້າ ລະຍວນໄດ້ມາຕີແຮກຕີຄັ້ງທຳອິດ ຕີອ້າຍນ້ອງທະຫານເມືອງຢູ່ເດີນີ້ ລະພວກອ້າຍນ້ອງຢັນກົງນີ້ລະມາແລ່ນມານຳທົ່ງຜ່ານທົ່ງມາ ເຂົາເຈົ້າເຫັນເນາະ ຍວນຊີ້ເປົ້າໝາຍເຂົາເຫັນນີ້ ຮູ້ສຶກວ່າມາແລ່ນເຂົ້າຮູໂຕນີ້ວ່າຊັ້ນ ເຂົາກໍອ່ອຍລະເບີດໃສ່ນີ້ເລີຍ ຈະມາຍຸບຍອບຢູ່ນີ້ ຖືວ່າແມ່ນອ້າຍນ້ອງເຮົາເສຍຫຼາຍຢູ່ນີ້ ເຈົ້າ ແລະຊາກສົບດັ່ງກ່າວເຂົາກໍມາເກັບເອົາໝົດລະ ເອົາເມືອບ້ານ ເອົາເມືອປະເທດເຂົາໝົດລະ ເຈົ້າ ແລ້ວແຕ່ອັນທີ່ບໍ່ເຫັນວ່າຊັ້ນຊະເນາະ ເຈົ້າ ແລະເຖິງປັດຈຸບັນນີ້ລະ ອັນເປັນມາມັນຖ້ຳນີ້ລະເປັນອັນນີ້ເນາະ ແລະສະເພາະທ່ອງທ່ຽວຫັ້ນລະ ເພິ່ນກໍບໍ່ໄດ້ເປີດເປັນທາງການ ມາໄລຍະ ເບິ່ງເດີ ປີໃດເນາະ ໄດ້ 4 ປີນີ້ລະ ເຂົາເຈົ້າຢູ່ບ້ານນີ້ລະແມ່ນມາເຮັດວັດໃສ່ນີ້ ແລ້ວຈັ່ງເອົາພະພຸດທະຮູບມາຕັ້ງໃສ່ນີ້ ເຈົ້າ ແລ້ວກໍຫຼາຍຄົນທີ່ວ່າບ້ານນອກບ້ານນາມາເບິ່ງ ແຕ່ຫາກບໍ່ເປັນທາງການວ່າຈະມາທ່ອງທ່ຽວນັ້ນນີ້ ກໍມີແຕ່ມາໄຫວ້ມາວອນມາພະພຸດທະຮູບນີ້ເທົ່ານັ້ນ ມີແນວນັ້ນລະລູກເອີຍ ຖືວ່າຍັງບໍ່ທັນເປີດເປັນແຫຼ່ງທ່ອງທ່ຽວທາງການ ແມ່ນເນາະ ແມ່ນ ແຕ່ວ່າເຮົາກໍສາມາດເຂົ້າມາທ່ຽວໄດ້ ທ່ຽວໄດ້ ແລ້ວຜູ້ໃດສົນໃຈຢາກເຂົ້າກໍເຂົ້າໄປໂລດ ເຈົ້າ ແລ້ວຄູບາອາຈານເພິ່ນຢູ່ນີ້ກໍຈັ່ງຫາຖອນອອກປີນີ້ ແລ້ວກໍຜູ້ໃດມາກໍມາໄຫວ້ມາວອນ ແລ້ວກໍຢາກສົນໃຈວ່າຢາກຮູ້ຈັກຖ້ຳນີ້ ເຂົາເຈົ້າກໍເຂົ້າເອງ ເຈົ້າ ໂດຍບໍ່ເປັນທາງການວ່າຊັ້ນຊະ ເຈົ້າ ຂະບວນນັ້ນຂະບວນນີ້ມາກໍແມ່ນເຂົ້າໄປ ເຈົ້າ ໄປແລ້ວກໍຖອຍອອກມາກໍເມືອ ມີແນວນັ້ນແຫຼະເນາະ ເຈົ້າ ເຈົ້າ ແລະກໍຂອບໃຈກັບພໍ່ເຖົ້າຫຼາຍໆເດີພໍ່ເຖົ້າເດີ ເຈົ້າ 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 ຂອບໃຈຫຼາຍໆເດີ ຂໍໃຫ້ພໍ່ເຖົ້າມີສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດໄປເດີພໍ່ເດີ ເຈົ້າ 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 ຂອບໃຈຫຼາຍໆ ເຈົ້າ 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 ທ່ານຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນໄປເປັນມາ ກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດ ຖ້ຳມັ້ງ ຕັ້ງຢູ່ບ້ານຊຽງເໝັ້ນ ເມືອງໝອກ ແຂວງຊຽງຂວາງແຫ່ງນີ້ເນາະ. ຖ້າຫາກວ່າທ່ານໃດຍັງບໍ່ທັນມາເຄີຍເຫັນ ບໍ່ທັນມາສຳຜັດ ກໍສາມາດມາໄດ້. ເຖິງວ່າເພິ່ນຈະບໍ່ເປີດເປັນແຫຼ່ງທ່ອງທ່ຽວທາງການເນາະ ກໍສາມາດມາສຳຜັດໄດ້ ມາຮຽນຮູ້ເນາະ ມານອບໄຫວ້ສະຖານທີ່ແຫ່ງນີ້ ເອີ້ນໄດ້ເລີຍວ່າເປັນສະຖານທີ່ປະຫວັດສາດອີກແຫ່ງໜຶ່ງເນາະ. ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວໄລຍະຕໍ່ໄປທາງທີມງານຂອງເຮົາຈະພາທ່ານນັ້ນເຂົ້າໄປເບິ່ງທາງເບື້ອງໃນເນາະ ວ່າຈະເປັນຄືແນວໃດ. ຕອນນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ວ ກັບເຂົ້າສູ່ໄລຍະທີສອງຂອງທາງລາຍການເນາະ ຈະພາທ່ານເຂົ້າໄປເບິ່ງທາງເບື້ອງໃນຂອງຖ້ຳມັ້ງເນາະ ວ່າຈະເປັນແນວໃດ ເຮົາໄປພ້ອມກັນເລີຍ. ເຈົ້າ ທ່ານຜູ້ຊົມເນາະ ກໍຖືວ່າຖ້ຳຫຼາຍໆຖ້ຳທີ່ທາງທີມງານຂອງເຮົາພາທ່ານຜູ້ຊົມໄປຮູ້ຈັກເນາະ ກໍຄືສະຖານທີ່ທ່ອງທ່ຽວຕ່າງໆ ຈະມີຄວາມຈຸດພິເສດ ຫຼືວ່າມີຄວາມແຕກຕ່າງກັນໄປເນາະ ເຊິ່ງວ່າຖ້ຳຢູ່ແຕ່ລະບ່ອນຈະມີຮູດຽວເຂົ້າໄປເລີຍເນາະ ແຕ່ວ່າສະຖານທີ່ແຫ່ງນີ້ຈະມີຢູ່ຫຼາຍແຈ ຫຼາຍຮູ ຫຼາຍບ່ອນເນາະ ສະນັ້ນເຮົາຈະພາທ່ານນັ້ນເຂົ້າໄປທາງເບື້ອງຂວານີ້ກ່ອນ. ຕອນເວລາເຮົາສ້າງເປັນວັດຢູ່ນີ້ເນາະ ແຕ່ວ່າເຮົາເອົາພໍ່ແມ່ປະຊາຊົນເນາະ ແລ້ວເຂົ້າມາອະນາໄມ ແລ້ວຮູ້ສຶກວ່າມີສ້ວມຢູ່ນີ້ເນາະ ແລະເວລາຄູບາອາຈານມາຫຼາຍຫັ້ນນະ ແບບວ່າບໍ່ມີບ່ອນນອນນະເນາະ ທ່ານແລ້ວກໍມາປົວແປງໃຫ້ນອນແຖວສ້ວມນີ້ຫັ້ນນະ ໄລຍະຜ່ານມາ ແລະແຕ່ຮູເລິກໆແທ້ມີແຕ່ໂຕດຽວນັ້ນ ແລະສ້ວມລະມີສອງສ້ວມເນາະ ໂຕນັ້ນລະແມ່ນຕື້ນ ໂຕນີ້ລະແມ່ນສ້ວມເລິກໆເນາະ ແລະມີປະຕູເຂົ້າສອງບ່ອນນີ້ຫັ້ນນະ. ເນາະ ຄວາມເລິກຂອງຖ້ຳນີ້ ອັນນີ້ກໍຖືວ່າປະມານບໍ່ໄດ້ເນາະ ເວລາອ້າຍນ້ອງ ແລະ ຈູແນວໂຮມັນ ເພິ່ນເຄີຍເອົາແຂກມາແຕ່ໄກຫັ້ນ ເຂົ້າໄປຫຼິ້ນຈົນສຸດຫັ້ນລະແມ່ນປະມານ 40-50 ນາທີເນາະ ແຕ່ວ່າຄວາມເລິກມັນ ເຮົາກໍບໍ່ຮູ້ວ່າຈະມີຈັກແມັດແທ້ເນາະ ແລະມີແຕ່ວ່າເຂົາເຈົ້າເຂົ້າໄປຫັ້ນແມ່ນເບິ່ງໂມງ ປະມານ 40-50 ນາທີນີ້ຈັ່ງສຸດຄວາມເລິກຂອງຖ້ຳ ວ່າຊັ້ນຊະເນາະ. ຖ້ຳໂຕນີ້ເນາະ ເຈົ້າ ອັນທີ່ວ່າເຮົາໄດ້ມາເລາະເບິ່ງຈັ່ງຊີ້ຫັ້ນນະ ແລະ ບ່ອນນີ້ທີ່ວ່າບ່ອນພຽງໆນີ້ ແລະ ຮອຍສວດເຂົາເຈົ້າຂຸດຍັງແມ່ນຮອຍແຕ່ເລີເນາະ ເຈົ້າ ແຕ່ສະໄໝອັນເຂົາມາຕີປະຖ້ຳ ຄືອັນພໍ່ເຖົ້າໄດ້ເວົ້າ ເຈົ້າ ສູ່ເຈົ້າຟັງຫັ້ນເນາະ ເຈົ້າ ແລະ ບັດນີ້ເອົາພໍ່ແມ່ປະຊາຊົນຫັ້ນນະ ເອົາຄອບຄົວເຂົາມານອນບ່ອນນີ້ແຫຼະເນາະ ເພາະວ່ານອນລີ້ແບບວ່າເສິກເນາະ ສົງຄາມຫັ້ນ ແລະ ຕໍ່ໄປນີ້ແຫຼະ ຄາດນີ້ໄປຫັ້ນ ຖ້າວ່າການຈຳເປັນເນາະ ເວລາເຂົາອອກໄປຕັກນ້ຳກິນບໍ່ໄດ້ເນາະ ເຂົາກໍພາດຽວໄຕ່ໄຟສາຍເຂົ້າໄປຕັກເອົາຢູ່ກວາງຫັ້ນມາກິນເນາະ ມີເຂົ້າໄປໃນ ເພາະວ່າຢູ່ທາງໃນ ເຮົາໄດ້ໄປມື້ກີ້ເນາະ ມັນມີນ້ຳຢູ່ຫັ້ນເນາະ ເຈົ້າ ເຈົ້າ ມັນຄືແນວນັ້ນເນາະ ເຈົ້າ ສະເພາະຖ້ຳນີ້ນະ. ເຈົ້າ ທ່ານຜູ້ຊົມ, ຫຼັງຈາກທີ່ທາງທີມງານຂອງເຮົາພາທ່ານໄປຮັບຊົມເນາະ ຢູ່ພາຍໃນຖ້ຳ ກໍຖືວ່າໃນເມື່ອກ່ອນເນາະ ປະຊາຊົນທີ່ລີ້ໄພທີ່ໄປອາໄສຢູ່ທາງໃນຂອງຖ້ຳ ຖືວ່າມີຄວາມຫຍຸ້ງຍາກສັບສົນເນາະ ເພາະວ່າທາງທີມງານຂອງເຮົາພາທ່ານຜູ້ຊົມເຂົ້າໄປເບິ່ງທາງໃນ ກໍຖືວ່າບໍ່ສາມາດເຂົ້າໄປເຖິງສຸດໃນຖ້ຳໄດ້ ເພາະວ່າພາຍໃນຖ້ຳຈະມີຄວາມຫຍຸ້ງຍາກຫຼາຍຢ່າງເນາະ ກໍເລີຍວ່າ ຖ້າຫາກວ່າທ່ານໃດມີຄວາມສົນໃຈ ຍັງບໍ່ທັນມາຮູ້ ຍັງບໍ່ທັນມາເບິ່ງ ບໍ່ທັນມາສຳຜັດສະຖານທີ່ແຫ່ງນີ້ ແນະນຳໃຫ້ທ່ານມາຮຽນຮູ້ສະຖານທີ່ແຫ່ງນີ້ ຫຼືວ່າມາເບິ່ງສະຖານທີ່ຂອງການປະຕິບັດເນາະ ໃນເມື່ອກ່ອນວ່າເພິ່ນອາໄສຢູ່ສະຖານທີ່ແຫ່ງນີ້ ເພື່ອໃຊ້ສະຖານີແຫ່ງນີ້ເປັນທີ່ຢູ່ອາໄສ ມີຄວາມຫຍຸ້ງຍາກສັບສົນຄືແນວເລີເນາະ ກໍຖືວ່າທ່ານສາມາດມາໄດ້. ແຕ່ວ່າຕອນນີ້ທາງທີມງານຂອງເຮົາຈະພາທ່ານນັ້ນໄປພົບກັບທ່ານ ດວງສີ ໂສສະຫວັນ ເນາະ ຮອງຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໝອກ ຜູ້ຊີ້ນຳວຽກງານທ່ອງທ່ຽວ ເພິ່ນຈະມາໃຫ້ຮູ້ກ່ຽວກັບແຜນພັດທະນາໃນສະຖານທີ່ທ່ອງທ່ຽວແຫ່ງນີ້ ເພາະວ່າສະຖານທີ່ແຫ່ງນີ້ເນາະ ກໍຖືວ່າຍັງບໍ່ທັນເປີດເປັນທາງການເທື່ອ ຖືວ່າເພິ່ນຈະມີແຜນການພັດທະນາຄືແນວເລີ ເຮົາໄປພົບກັບເພິ່ນພ້ອມກັນເລີຍ. ເຈົ້າ ສະບາຍດີອ້າຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີເນາະ. ຢາກຮຽນຖາມອ້າຍວ່າແຫຼ່ງທ່ອງທ່ຽວຢູ່ພາຍໃນເມືອງໝອກຂອງພວກເຮົານີ້ມີຫຼາຍປານໃດ? ເຈົ້າເນາະ ແຫຼ່ງທ່ອງທ່ຽວຢູ່ພາຍໃນເມືອງເຮົານີ້ເນາະ ກໍມີຫຼາຍຈຸດຫຼາຍບ່ອນຢູ່ທີ່ວ່າເປັນຕາໜ້າຊົມເນາະ ພວກເຮົາໄດ້ໃນກຳນົດເນາະ ທັງເປັນແຫຼ່ງທ່ອງທ່ຽວຂອງເມືອງ. ເຈົ້າ ໃນໄລຍະຜ່ານມາ ພວກເຮົາໄດ້ໄປກຳນົດເອົາຢູ່ຫັ້ນແປດຈຸດທີ່ວ່າເປັນແຫຼ່ງທ່ອງທ່ຽວຂອງເມືອງ ແຕ່ວ່ານອກຈາກນັ້ນມັນກໍຍັງມີຫຼາຍຢູ່ເນາະ ແຕ່ວ່າກຳນົດທາງເປັນທາງການແລ້ວມັນມີແປດແຫຼ່ງເນາະ. ເຈົ້າ ແລ້ວໄລຍະສັ້ນໆ ມໍ່ໆ ຜ່ານມານີ້ ເຮົາໄດ້ລົງໄປສຳຫຼວດ ເອົາທີມງານລົງໄປສຳຫຼວດຕົວຈິງເນາະ ມັນມີຢູ່ສີ່ຈຸດ ສີ່ແຫຼ່ງເນາະ ຄືຕາດເປີ້ ຖ້ຳມັ່ງ ຖ້ຳທິນ ແລ້ວກໍທາງລ່ອງເຮືອນ້ຳໂມນີ້ເນາະ ພວກເຮົາໄດ້ລົງສຳຫຼວດເກັບກຳຂໍ້ມູນເພື່ອກະກຽມເສີການພັດທະນາແຫຼ່ງທ່ອງທ່ຽວໃນຕໍ່ໜ້ານີ້ເນາະ ເພື່ອເຮັດໃຫ້ມີແຫຼ່ງທ່ອງທ່ຽວໄດ້ຊົມໃຊ້ໃນອະນາຄົດ ເພື່ອເຮັດໃຫ້ເມືອງຂອງເຮົາມີການທ່ອງທ່ຽວຫຼາຍຂຶ້ນເນາະ. ເຈົ້າ ການພັດທະນາແຫຼ່ງທ່ອງທ່ຽວແຕ່ລະຈຸດນີ້ ໂດຍສະເພາະແມ່ນແຫຼ່ງທ່ອງທ່ຽວທີ່ຖ້ຳມັ່ງນີ້ ພວກເຮົາໄດ້ມີແຜນພັດທະນາແລ້ວ ເພາະວ່າມັນເປັນແຫຼ່ງທີ່ມັນໃກ້ຄຽງ ແລະກໍມີຄວາມສະດວກຫຼາຍເນາະ. ເຈົ້າ ສະນັ້ນພວກເຮົາຈຶ່ງມີແຜນວ່າເຮົາ ຍາມນີ້ ປັດຈຸບັນນີ້ຖືວ່າໄທເຮົາໄດ້ກະກຽມເຊາະນັກທຸລະກິດມາສຳປະທານ ຫຼືວ່າມາພັດທະນາ ຄືມັນສາມາດເປີດເປັນແຫຼ່ງທ່ອງທ່ຽວໄດ້ເນາະ ໃນອະນາຄົດຕໍ່ໜ້າເນາະ. ເຈົ້າ ຖືວ່າໃນປັດຈຸບັນນີ້ຍັງບໍ່ທັນເປີດເປັນທາງການເທື່ອ ແຕ່ວ່າມີນັກທ່ອງທ່ຽວມາທ່ອງທ່ຽວບໍ່ອ້າຍ? ໃນໄລຍະຜ່ານມານີ້ເນາະ ຖືວ່າແຫຼ່ງທ່ອງທ່ຽວແຫ່ງນີ້ເນາະ ຖືວ່າຍັງບໍ່ທັນເປີດເປັນແຫຼ່ງທ່ອງທ່ຽວຢູ່ ແຕ່ວ່ານັກທ່ອງທ່ຽວມານີ້ ຖ້າວ່າບ້ານຂອງເຮົານະເນາະ ຈັດເປັນກິດຈະກຳ ເປັນງານບຸນຊີ້ນະ ເຂົາເຈົ້າກໍມາທ່ອງທ່ຽວ ມາ ປະຊາຊົນແຖວເຂດລ່ອງໂມເຮົານີ້ແຫຼະເນາະ ສ່ວນຫຼວງຫຼາຍນະ ຈະມາທ່ຽວມາຊົມ ເຂົ້າໄປຮອດດ້ານໃນພຸ້ນເນາະ. ເຈົ້າ ເຈົ້າ ສ່ວນຫຼວງຫຼາຍຈະມີແຕ່ນັກທ່ອງທ່ຽວພາຍໃນເຮົານີ້ ນັກທ່ອງທ່ຽວທີ່ວ່າມາແຕ່ຕ່າງແຂວງ ຫຼືວ່າຕ່າງປະເທດ ຍັງບໍ່ທັນມີເນາະ. ເຈົ້າ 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 ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບອ້າຍຫຼາຍໆເດີ. ເຈົ້າ ເຈົ້າ ຂອບໃຈຫຼາຍໆເດີ. ຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນໄປເປັນມາຂອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕິດພັນກັບປະຫວັດສາດ ຖ້ຳມ້າງ ຢູ່ທີ່ບ້ານຊຽງເໝັ້ນ ເມືອງໝອກ ແຂວງຊຽງຂວາງແຫ່ງນີ້. ກໍຖືວ່າສະຖານທີ່ທ່ອງທ່ຽວແຫ່ງນີ້ເນາະ ເປັນສະຖານທີ່ທາງດ້ານທຳມະຊາດຕິດພັນກັບປະຫວັດສາດ ເພາະວ່າໃນເມື່ອກ່ອນໃນສະໄໝສົງຄາມ ຈັກກະພັດຕ່າງດ້າວໄດ້ເຂົ້າມາຮຸກຮານທຳລາຍປະເທດລາວ ໂດຍສະເພາະກໍແມ່ນເມືອງໝອກ. ຊາວປະຊາຊົນຢູ່ໃນເຂດນີ້ກໍຖືວ່າໃຊ້ສະຖານທີ່ແຫ່ງນີ້ເປັນບ່ອນດຳລົງຊີວິດລີ້ຊ່ອນພວກຈັກກະພັດຕ່າງດ້າວທີ່ມາຮຸກຮານເນາະ. ກໍຖືວ່າໃຊ້ຊີວິດຢ່າງສັບສົນເນາະທ່ານຜູ້ຊົມ. ກໍຖືວ່າທາງທີມງານຂອງເຮົາໄດ້ເຂົ້າໄປແລ້ວເນາະ ເພາະວ່າແຕ່ລະບ່ອນ ບ່ອນທີ່ເພິ່ນຢູ່ອາໄສ ຖືວ່າມີຄວາມຫຍຸ້ງຍາກສັບສົນພໍສົມຄວນ. ສະນັ້ນທ່ານໃດທີ່ວ່າຍັງບໍ່ທັນມາເຄີຍເຫັນ ຍັງບໍ່ທັນມາຮູ້ ກໍສາມາດມາຮ່ຳຮຽນ ມາສຳຜັດ ມາເບິ່ງໄດ້ ເພາະວ່າສະຖານທີ່ນີ້ກໍຖືວ່າບໍ່ໄດ້ມີຄວາມຫຍຸ້ງຍາກເນາະ ຕັ້ງຢູ່ກັບບ້ານ ແລ້ວກໍຕັ້ງຢູ່ສະຖານທີ່ຮາບພຽງ ຕິດຕັ້ງກັບແປະວັດຂອງບ້ານຊຽງເໝັ້ນກັນເລີຍ. ສະຖານທີ່ກໍຖືວ່າມີຄວາມກວ້າງຂວາງ. ສະນັ້ນຖ້າຫາກວ່າຈະເປັນທ່ານໃດເນາະ ບໍ່ວ່າຈະເປັນນັກທຸລະກິດ ຫ້າງຮ້ານ ພໍ່ຄ້າຊາວຂາຍທີ່ມີຄວາມສົນໃຈ ຢາກມາປະມູນ ຫຼືວ່າຢາກມາພັດທະນາສະຖານທີ່ແຫ່ງນີ້ ກໍສາມາດມາພັດທະນາໄດ້ນັ້ນເອງນະທ່ານຜູ້ຊົມ. ຖືວ່າສະຖານທີ່ທ່ອງທ່ຽວແຫ່ງນີ້ຍັງບໍ່ທັນເປີດເປັນທາງການ ແຕ່ວ່າກໍສາມາດມາຮ່ຳຮຽນ ມາເບິ່ງ ມາສຳຜັດດ້ວຍໂຕຂອງທ່ານເອງໄດ້ ເພາະວ່າທາງທີມງານຂອງເຮົານຳສະເໜີພາກສ່ວນໃດພາກສ່ວນໜຶ່ງເທົ່ານັ້ນ ມາໃຫ້ກັບທ່ານໄດ້ຮັບຮູ້ນຳກັນ. ສະນັ້ນຂໍເຊີນຊວນທຸກທ່ານມາສຳຜັດໄດ້ເນາະ. ແລະ ດຳເນີນມາຮອດນີ້ ເວລາຂອງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ພ້ອມດ້ວຍລາວສະກາຍເວ ແລະ ສະມາຄົມຊື່ສັດຂາຍຊີ້ນແຂວງຊຽງຂວາງ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາດ້ວຍດີຕະຫຼອດມາ. ໃນອາທິດຕໍ່ໄປ ທາງທີມງານຂອງພວກເຮົາຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວໃດ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້ກັບທີມງານລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ລາໄປກ່ອນ. ສະບາຍດີ.